ພິທີເປີດອົບຮົມຮັດແອບວຽກງານພະລາທິການທົ່ວກອງບັນຊາການທະຫານແຂວງບໍລິຄຳໄຊ ປະຈຳປີ 2025 ໂດຍການເປັນປະທານຂອງສະຫາຍພັນເອກ ຈັນນີ ສີສຸກ ຫົວໜ້າການເມືອງກອງບັນຊາການທະຫານແຂວງບໍລິຄຳໄຊ, ມີຄະນະພັກຄະນະບັນຊາ, ຄະນະຫ້ອງ, ພະແນກການ ພ້ອມດ້ວຍພະນັກງານວິຊາການທີ່ກ່ຽວຂ້ອງ ຕະຫຼອດຮອດຜູ້ຮັບຜິດຊອບວຽກງານພະລາທິການຈາກກົມກອງໃນທົ່ວກອງບັນຊາການທະຫານແຂວງເຂົ້າຮ່ວມ. ສະຫາຍພັນເອກ ດາວພະຫັດ ພູມສະຫວ່າງວີ ຫົວໜ້າຫ້ອງພະລາທິການ ໄດ້ກ່າວເປີດຊຸດອົບຮົມຮັດແອບຢ່າງເປັນທາງການ. ຈາກນັ້ນ, ສະຫາຍພັນໂທ ອຸ່ນຄຳ ປັນທະວີຄູນ ຮອງຫົວໜ້າຫ້ອງພະລາທິການ ໄດ້ຜ່ານແຜນການອົບຮົມຮັດແອບວຽກງານພະລາທິການໃນຄັ້ງນີ້ ເພື່ອເປັນການຈັດຕັ້ງຜັນຂະຫຍາຍຄຳສັ່ງແນະນຳຂອງກົມໃຫຍ່ພະລາທິການກອງທັບ ວ່າດ້ວຍການອົບຮົມຮັດແອບວຽກງານພະລາທິການປະຈຳປີ 2025 ໃຫ້ເປັນຮູບປະທຳ, ແນໃສ່ເຮັດໃຫ້ຄະນະພັກຄະນະບັນຊາທຸກຂັ້ນ, ພະນັກງານພະລາທິການຮັບຮູ້ເຂົ້າໃຈ, ມີຄວາມຊຳນິຊຳນານໃນການເຮັດວຽກງານຮັບປະກັນພະລາທິການໃນກົມກອງຂອງຕົນ, ທັງເປັນການຍົກສູງຄວາມຮູ້ຄວາມສາມາດໃຫ້ພະນັກງານພະລາທິການກຳໄດ້ເນື້ອໃນ, ລະບຽບການ, ວິທີການຊີ້ນຳບັນຊາ ແລະ ການເຮັດວຽກວິຊາສະເພາະໃນຂົງເຂດພະລາທິການຢ່າງມີຫົວຄິດປະດິດສ້າງ ເພື່ອໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນແຕ່ລະໄລຍະ, ຮູ້ໝູນໃຊ້ທິດສະດີ, ລະບຽບຫຼັກການເຂົ້າໃນສະພາບວຽກງານຕົວຈິງຂອງກົມກອງ, ມີແບບແຜນທັນສະໄໝ, ຮັບປະກັນໃຫ້ແກ່ກຳລັງເຮັດໜ້າທີ່ກຽມພ້ອມສູ້ຮົບ ແລະ ແກ້ໄຂໄພພິບັດທີ່ຈະເກີດຂຶ້ນໃຫ້ທັນກັບສະພາບການ. ເນື້ອໃນທີ່ນຳມາອົບຮົມໃນຄັ້ງນີ້ ປະກອບມີວຽກງານເສນາພະລາ, ວຽກງານອຸປະໂພກບໍລິໂພກ ແລະ ວຽກງານເສນາຮັກ, ກຳນົດເວລາອົບຮົມ 5 ວັນຈຶ່ງຈະສຳເລັດ. ໂອກາດດັ່ງກ່າວ, ສະຫາຍປະທານໄດ້ເນັ້ນໜັກບາງບັນຫາທີ່ສຳຄັນໃຫ້ຄະນະຮັບຜິດຊອບເອົາໃຈໃສ່ສືບຕໍ່ລົງຕິດຕາມ, ໃກ້ຊິດຕິດແທດໃຫ້ເປັນປົກກະຕິ. ຄູອາຈານຕ້ອງທຸ່ມເທທຸກສະຕິປັນຍາ, ຄວາມຮູ້ຄວາມສາມາດຂອງຕົນເຂົ້າໃນການສິດສອນ. ສຳລັບນັກຝຶກອົບຮົມຕ້ອງຍົກສູງສະຕິຕໍ່ການຈັດຕັ້ງປະຕິບັດມະຕິຄຳສັ່ງ ແລະ ຂໍ້ກຳນົດກົດລະບຽບຂອງກອງທັບ, ເອົາໃຈໃສ່ຄົ້ນຄວ້າຊອກຮູ້ຮ່ຳຮຽນນຳຄູອາຈານ ແລະ ໝູ່ເພື່ອນ. ນອກນັ້ນກໍຕ້ອງໄດ້ເພີ່ມທະວີຄວາມສາມັກຄີພາຍໃນພາຍນອກໃຫ້ແໜ້ນແຟ້ນ ເພື່ອພ້ອມກັນເຮັດສຳເລັດໜ້າທີ່ຂອງຕົນ, ທັງຮັບປະກັນໃຫ້ບັ້ນອົບຮົມຄັ້ງນີ້ໄດ້ຮັບຜົນສຳເລັດທາງດ້ານປະລິມານ ແລະ ຄຸນນະພາບ.